ປໍ ຖ້າອັນນີ້ໄວ້ຕ້ອນຮັບລູກເຂີຍ. ໂດຍ ໂດຍ. ຕ້ອນຮັບລູກເຂີຍ. ມັນຊິກິນໄຫວບໍ່ ຄືຫຼາຍແທ້ ລູກເຂີຍກໍໂພດໂພ. ອັນນີ້ປີ້ງແລ້ວ ຕົວນີ້ມັນສຸກແລ້ວ. ອໍ ໃຜມີຫຍັງຢາກຖາມ? ຊື້ຕໍ່ອີກ. ຍັງຊິຊື້ຕໍ່ອີກ? ແມ່ນ ອັນນີ້ບໍ່ພໍ. ບໍ່ຢາກຊິເຊື່ອສາຍຕາພີ່ນ້ອງເນາະ ວ່າປາມັນແບບວ່າ ໂອ້ໂຫ ແບບອະລັງການງານສ້າງແຮງ. ເຈົ້າບ່າວ ເງິນ 50 ລ້ານ. ແມ່ນ ເງິນ 50 ລ້ານ ຄຳ 3 ບາດ. ຄຳ 3 ບາດນີ້ກະ 135,000 ບາດນະ. ສາມໂຕ. ມີຄວາຍອີກສາມໂຕອີກ. ມີໂຕໝູອີກເດ້. ໝູເຈັດໂຕ. ໝູເຈັດໂຕ. ງົວສາມໂຕ. ງົວສາມ ສາມໂຕ ຕີໂຕລະໝື່ນນະ. ໂຕລະໝື່ນເລີຍ. ປະມານນີ້ແຫຼະ. 340,000 ບາດ. ຍັງໄດ້ອ້າຍ ຍັງອີກ. ບໍ່ໄດ້ລວມອັນອື່ນເດ້. ມີເຂົ້າເປ້ງເຂົ້າຫຼາມໃສ່ກະບັງ. ອີຫຍັງກະດົກກະເດຍແທ້ ພໍ່ ເຮົາບໍ່ເຄີຍເຫັນນະ ພໍ່ກໍເລີຍແບບວ່າ ພີ່ນ້ອງເອີຍ ໃຫ້ມັນສົມດຸນກັນນະ ພີ່ນ້ອງເອີຍ. ເຈົ້າບ່າວແຕ່ງເມຍນີ້ແພງຢູ່ ແຕ່ວ່າເຈົ້າສາວຕ້ອນຮັບນີ້ກໍໜັກຄືກັນໄດ໋ນີ້ນະ. ພິກເບິ່ງດູ ພິກໜີບເບິ່ງດູ ເອົາ ໜີບເປັນຢູ່ບໍ່? ເອົາ ທີ່ຊິເວົ້າອີກ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ເຮົາກໍຢູ່ບ້ານທົ່ງຫວາຍເນາະ ພີ່ນ້ອງເນາະ ບ້ານນ້ອງສາລີຄືເກົ່າ ພີ່ນ້ອງເອີຍ. ທັນໄດ້ກັບດອກ ກຳລັງວ່າຊິເມືອ ແຕ່ວ່າເຮົາມາເຫັນປະເພນີເນາະ ສຳລັບໝູ່ບ້ານເພິ່ນ ຫຼືວ່າຊົນເຜົ່າກະຕູນີ້ແຫຼະ ພີ່ນ້ອງເອີຍ ເພິ່ນເຮັດຄືກັນເບິດເລີຍບໍ່? ແມ່ນ. ໂອ້ ພີ່ນ້ອງເອີຍ ຄືເພິ່ນກຳລັງຊິຈັດງານດອງ ຕຽມງານແຕ່ງຫັ້ນນະ ພີ່ນ້ອງເອີຍ. ອັນນີ້ນີ້ເປັນຝ່າຍເຮືອນເຈົ້າສາວວ່າຊັ້ນ ແຕ່ບ່າວຕຽງເຫັນທີ່ມັນແປກໆຫັ້ນນະ ຄືແບບເພິ່ນແບບຈຸໄຟຍາວຄືລາງລົດໄຟນີ້ແຫຼະ ພີ່ນ້ອງເອີຍ ກໍເອົາໄປສັ່ງມາເຜົາມາຈີ່ຢູ່ຫັ້ນ ມັນແປກຫັ້ນນະ ແຖວບ້ານເຮົາບໍ່ຄ່ອຍມີແບບນີ້ ກໍເລີຍໃຫ້ທາງບ່າວຕູນ ບ່າວເຈັບພາໄປເບິ່ງ. ໂດຍ ເນາະ ໄດ້ ໄປຖ່າຍໄດ້ຢູ່ເນາະ? ໄດ້ ໄດ້. ຖາມເພິ່ນຢູ່ ບໍ່? ຖາມເຈົ້າຂອງແລ້ວບໍ່? ແມ່ນ ເພິ່ນວ່າໄດ້ ໄດ້. ຖ່າຍໄດ້ຢູ່ເນາະ. ໂດຍ ໄປ ໄປເບິ່ງ ພີ່ນ້ອງເອີຍເນາະ ເຮົາຊິພາພີ່ພານ້ອງໄປເບິ່ງແນວແປກໆມື້ນີ້ ພີ່ນ້ອງເອີຍ ເນາະ ເພາະວ່າອັນນີ້ເພິ່ນຕຽມງານດອງເນາະ. ແມ່ນ. ດຽວຂໍອະນຸຍາດໜີບໄມນຳບ່າວຕູນ ໃຫ້ເພິ່ນອະທິບາຍໃຫ້ຟັງວ່າມັນຄືຫຍັງ ເພິ່ນເຮັດຫຍັງນີ້ນະ ພີ່ນ້ອງເອີຍເນາະ. ສິ່ງແລກທີ່ບ່າວຕຽງເຫັນກໍຄືເພິ່ນເອົາຫຍັງມາຍ່າງ ອັນນີ້ກະດົກກະເດຍແທ້. ຊອດແຈ້ງເລີຍນີ້. ຫື? ຊອດແຈ້ງເລີຍ. ອັນນີ້ຫັ້ນໃດ ອັນນີ້ເຮັດຊອດແຈ້ງເລີຍ. ໂອ້ຍ ພີ່ນ້ອງເອີຍເນາະ ຂໍອະນຸຍາດເດີ. ຍ່າງໄວ້ ເຮັດຫຼາຍໆ ຄັນເຮັດເທື່ອດຽວເຈັບ. ຮະ? ແມ່ນ ຍ່າງ ຍ່າງ ຍ່າງໃຫ້ມັນແຫ້ງ. ບໍ່ ແມ່ນ ຮອດມັນແຫ້ງ ຍ່າງເຮັດຫຍັງອັນນີ້ນະ? ຂຶ້ນມາ ງານດອງ ງານດອງຄືມີປາຫຼາຍແທ້. ນີ້ແຫຼະເຮັດກະເລີ່ມ ບໍ່? ແມ່ນໆ. ສະບາຍດີໄດ້ເດີ ຂໍອະນຸຍາດຖ່າຍເບິ່ງແດ່ ບໍ່ເຄີຍເຫັນຫັ້ນນະ. ຖ່າຍກໍໄດ້. ນັ້ນແຫຼະ ງານ ເອົາມາແລ້ວບາດນີ້ ລ້ຽງລູກເຂີຍ ລ້ຽງລູກເຂີຍ. ອັນນີ້ລ້ຽງລູກເຂີຍບໍ່ນີ້ນະ? ອັນນີ້ເຮືອນເຈົ້າສາວບໍ່? ໂດຍ ໂດຍ ໂດຍ. ປໍ ຖ້າອັນນີ້ໄວ້ຕ້ອນຮັບລູກເຂີຍ. ໂດຍ ໂດຍ. ຕ້ອນຮັບລູກເຂີຍ. ມັນຊິກິນໄຫວບໍ່ ຄືຫຼາຍແທ້ ລູກເຂີຍກໍກິນຫຼາຍ. ອໍ ລູກເຂີຍກິນ ຫຼາຍພີ່ນ້ອງ ທາງລູກເຂີຍຫຼາຍພີ່ນ້ອງ ຫຼາຍອົງການຈັດຕັ້ງກິນນຳ. ເວົ້າງ່າຍໆ ຄືອັນ ທັງຍາດຕິພີ່ນ້ອງ ທັງເຂີຍມານີ້ ມັນໄດ້ກິນເບິດເລີຍ. ບໍ່ແລ້ວ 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 ກິນໄປບໍ່ແລ້ວ. ປາ ເລີຍ ເຈົ້າໃຫຍ່ ຂໍອະນຸຍາດແດ່ ປາເອົາມາແຕ່ໃສກະດອກກະເດຍແທ້ນີ້ນະ? ອັນນີ້ສັ່ງມາແຕ່ພຸ້ນ ປາກເຊ. ອໍ ສັ່ງມາແຕ່ປາກເຊ. ສັ່ງມາແຕ່ ສັ່ງມາແຕ່ປາກເຊ. ປາກເຊ ປາກເຊ. ພີ່ນ້ອງເອີຍ ຂໍອະນຸຍາດເບິ່ງແດ່ ພີ່ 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 ແຕ່ລະເຮືອນຕ້ອງເຮັດແບບນີ້ບໍ່? ເອີ ພີ່ນ້ອງ ພີ່ນ້ອງຊ່ອຍກັນ. ບໍ່ ພີ່ໆນ້ອງໆມາຊ່ອຍກັນ. ເອົາ ແຕ່ວ່າຫຼັກໆກໍແມ່ນຂອງເຈົ້າຂອງລູກ ລູກສາວ ຊື້ຢາກຫຼາຍແດ່ ແຕ່ກໍມີຂອງ ໃຊ່ເຈົ້າສາວນີ້ບໍ່? ສາວກໍຢູ່ເຮືອນຈຸບ່າວແຫຼະ. ໂອ້ ຕອນນີ້ເຈົ້າ ທາງຍາດພີ່ນ້ອງເຮັດໃຫ້ຕິ? ອໍ ປາຫຍັງນີ້ນະ? ປາກິນຫຍ້າ. ປາກິນຫຍ້າ. ເຂົາເອີ້ນວ່າປາຫຍັງເດ້? ກິນຫຍ້າ. ແຕ່ວ່າດຽວນີ້ມັນບໍ່ໄດ້ກິນຫຍ້າແລ້ວ ມັນກິນຖ່ານລະ. ປາຫຍັງ? ດຽວນີ້ຄົນກຳລັງຊິກິນບາດນີ້. ປານິນ ບໍ່ແມ່ນ. ປາດອນຈັນ. ປາດອນຈັນ ແມ່ນແຫຼະ ປາດອນຈັນ. ປາດອນຈັນ ທາງນີ້ເອີ້ນປາດອນຈັນ ແຕ່ວ່າທາງນັ້ນເອີ້ນປາກິນຫຍ້າ. ປານວນຈັນ. ແມ່ນ. ປາດອນຈັນ. ອ້າວ ພີ່ນ້ອງເອີຍເນາະ ໂພດໂພ. ອັນນີ້ປີ້ງແລ້ວ ຕົວນີ້ມັນສຸກແລ້ວ. ອໍ ໃຜມີຫຍັງຢາກຖາມ? ຈັກໂລນີ້ນະ? 400 400 ໂລ. 400 ກວ່າໂລ. ຖາມນີ້ແຫຼະ. ເອົາ ຍັງອີກ ຊິຊື້ຕໍ່ອີກ. ຍັງຊິຊື້ຕໍ່ອີກ? ແມ່ນ ອັນນີ້ບໍ່ພໍ. ບໍ່ ບໍ່ພໍ. ປາ 400 ກິໂລ ບໍ່ພໍ. ມີແຕ່ຊ່ຳນີ້ນະແລ້ວບໍ່? ບໍ່ໄດ້ເຮັດຢ່າງອື່ນບໍ່? ຍັງ ມື້ອື່ນໄກ່ອີກ. ມີໄກ່ອີກ? ຍັງອີກ ໄກ່ອີກເປັນ 200 ໂຕ. ໄກ່ 200 ໂຕ. ໂດຍ ໂດຍ. ອໍ ແລ້ວກໍມີລາມກະບັງອີກ. ເອົາປາ ເອົາຫຍັງ ໄກ່ລາມບັງ 200 300 ກະບັງ. ຊິໃສ່ໄກ່ ຊິໃສ່ປາອີກ ປາຕ່າງຫາກອີກ ຊິໃສ່ປາຕ່າງຫາກອີກ ໄປໃສ່ກະບັງອີກ. ເອົາ ປານີ້ບໍ່ພໍ. ອັນນີ້ເຮັດປາແຫ້ງ ປາແຫ້ງ ປາບັງແບບລາມບັງ ປາກະບັງ ເຮັດຄືປາກະປ໋ອງ. ໃສ່ໄວ້ຊື່ໆ. ບໍ່ຢາກຊິເຊື່ອສາຍຕາພີ່ນ້ອງເນາະ ວ່າປາມັນແບບວ່າ ໂອ້ໂຫ ແບບອະລັງການງານສ້າງແຮງຫັ້ນນະ. ລວມວຽງ ສຳພາດ ເພິ່ນຕ້ອງເຮັດແບບຊີ້ທຸກເຮືອນບໍ່ເນາະ? ແມ່ນໆ ແມ່ນ. ຄົນໃດມີຖານະແດ່ກໍຊື້ຫຼາຍ ຄົນບໍ່ມີກໍເຮັດໜ້ອຍ. ຄັນຖາມວ່າຮີດຄອງກໍບໍ່ແມ່ນ. ແມ່ນ. ມັນເປັນປະເພນີນະ. ອັນນີ້ຄືຜູ້ມີແດ່ເນາະ. ແມ່ນ. ນີ້ຄືເຮືອນເພິ່ນ ພີ່ນ້ອງ ຄືຜູ້ທີ່ມີແດ່. ແມ່ເຈົ້າສາວ ແມ່ນ. ອັນນັ້ນເຈົ້າສາວ. ສະບາຍດີ. ໂອ້ ສະບາຍດີເດີເຈົ້າສາວເດີ. ແມ່ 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 ໂອ້ ແມ່ເຈົ້າສາວ. ໂອ້ ເຈົ້າສາວຄືເຖົ້າແທ້ໆເນາະ. ໂອ້ ເຈົ້າສາວຢູ່ເຮືອນເຈົ້າບ່າວ. ແມ່ນ. ຮອດມື້ມາແລ້ວເພິ່ນຈັ່ງມາພີ້ບໍ່? ແມ່ນ. ອໍ ເພາະວ່າຮີດທັງພີ້ນີ້ແມ່ນຜູ້ຍິງມາຢູ່ນຳຜູ້ຊາຍເນາະ. ແມ່ນ. ໂອ້ ຜູ້ຊາຍຢູ່ນຳຜູ້ຍິງກໍໄດ້ຄືກັນ. ໄດ້ຄືກັນ. ໄດ້ ໄດ້. ແບບສູ້ເອົາກໍໄດ້ຄືກັນ ແຕ່ວ່າຈະບໍ່ມີງານແບບນີ້. ຂໍຖາມແດ່ ຄ່າດອງເພິ່ນເທົ່າໃດຊັ້ນ? ຄ່າດອງ ແມ່ນ ເງິນ ເອົາແບບ ປະມານ 50 ລ້ານ. 50 ລ້ານ. ຄຳ 3 ບາດ. 3 ບາດ. ງົວສາມໂຕບໍ່ ສີ່ໂຕ. ຄວາຍເດ້? ຄວາຍສາມບໍ່ ຄືຊິວ່າ ໝູເດ້? ໝູກໍເຈັດໂຕນະ. ໝູເຈັດໂຕ. ໄກ່ເດ້? ໂອ້ຍ ບໍ່ລວມໄກ່ ໄກ່ທາງນີ້ ໄກ່ທາງເຈົ້າບ່າວ ທາງເຈົ້າສາວໄກ່. ຄືໄກ່ນີ້ ເອົາແຕ່ວ່າ ດຽວໆ ໄກ່ ໝູຫຍັງກະ ດຽວ ໝູມັນມາທາງເຈົ້າບ່າວ ໝູ. ເງິນ 50 ລ້ານ. ແມ່ນ ເງິນ 50 ລ້ານ ຄຳ 3 ບາດ. ຄຳ 3 ບາດນີ້ກະ ບາດ 29 ບໍ່? ບາດໜຶ່ງ 29 ບໍ່? ບາດໜຶ່ງ 32. 40,000 ປາຍພຸ້ນເດ້ ບາດໜຶ່ງນະ. ແມ່ນບໍ່? 45,000. ຄວາຍງົວຫຍັງ? ບາດໜຶ່ງ 45,000 ອ່ະ ສົມມຸດວ່າ ອ່ະ ງົວງົວ ໝູ ປ້າ ພີ່ນ້ອງເອີຍເນາະ. ໄກ່ບໍ່ແມ່ນໄກ່ທາງເຈົ້າບ່າວກິນໄກ່. ຄູນສາມ ສະເພາະຕາຄຳນີ້ ເອົາ ສະເພາະຕາຄຳນີ້ 135,000 ບາດນະ. ບວກເງິນສົດອີກ. ບວກເງິນສົດອີກ 50 ລ້ານ 50 ລ້ານນີ້ກໍປະມານ 80,000 ອ່ະ ວ່າຕີໃສ່ປະມານ 80,000 ກໍໄດ້ ແມ່ນ 80,000 200,000 200,000. ມີສັດອີກເດ້. ສັດມີຫຍັງອີກ? ເວົ້າ ອັນນີ້ເວົ້າທາງເບື້ອງເຈົ້າສາວນີ້ ເອີ ເບື້ອງເຈົ້າບ່າວ. ເຈົ້າບ່າວໃດ໋. ມີສັດອີກ. ງົວ ງົວກໍໂຕລະ 10 ປາຍກວ່າລ້ານແຫຼະ. ງົວສາມໂຕບໍ່ ຄວາຍສາມໂຕ. ມີຄວາຍອີກສາມໂຕອີກ. ມີໂຕໝູອີກເດ້. ໝູເຈັດໂຕ. ໝູເຈັດໂຕ. ອັນງົວກັບຄວາຍນີ້ແມ່ນເອົາມາໃຫ້ເລີຍບໍ່? ແມ່ນ ເຊິ່ງກິນແນ່ ກິນໂຕໜຶ່ງ ເປັນຄົນລົງຕອນງານຫັ້ນມື້. ເອົາ ຄວາຍນີ້ຕີໃຫ້ໂຕຈັກໝື່ນ ໂຕລະ 15,000 ໄດ້ບໍ່? ໝື່ນນີ້ບໍ່ຮູ້ວ່າໝື່ນ 20,000 ພຸ້ນຈ້ະ. ເງິນກີບປະມານຢູ່ເມືອງ 28 ຄັນຕົວໃຫຍ່ 28 29 28 ແລ້ວກໍຕ່ຳສຸດແລ້ວ 16 17 ລ້ານ ສ່ຳນັ້ນ ສຸດຕ່ຳສຸດ 16 17 ລ້ານກໍ 20,000 ປາຍ ປະມານໂຕລະ 25,000 ແມ່ນ ໂຕລະ 25,000 ສາມໂຕ 75,000 ບວກ ບວກກ່ອນ ບວກ 75,000 ງົວອີກ ງົວອີກຈັກໂຕ? ງົວສາມໂຕ ງົວສາມໂຕ ຕີໂຕລະໝື່ນນະ ໂຕລະໝື່ນເລີຍ ໂຕລະໝື່ນນະ 30,000 ຢ່າຢຽບຕິ ເອີຍ ໄປດຶງມາ ສອງ ຍັງອີກ ຍັງອີກ ຍັງບໍ່ທັນຈົບ ເຫຼົ່າ 300,000 ໄດ້ນີ້ນະ ຍັງບໍ່ທັນຈົບ ມີຫຍັງອີກ? ມີໝູ ໝູເຈັດໂຕ ໝູເຈັດໂຕ ແປດ ແປດໂຕເນາະ ແປດໂຕ ໂຕປະມານເທົ່າໃດ? ເອົາໄລ່ແຕ່ໝູຕອນເລີຍ ໝູຕອນນີ້ ປະມານ 3 ລ້ານປາຍນີ້ແຫຼະ ບໍ່ ມີຈັກໂຕໝູຕອນ? ໝູຕອນບໍ່? ແມ່ນໆ ປະມານຈັກໂຕ? ປະມານສີ່ໂຕ ສີ່ໂຕ ນັ້ນແຫຼະ ອັນນັ້ນແມ່ນໝູຕອນເລີຍ 3 ລ້ານ ປະມານ 5,000 ນະ ປະມານ 5,000 5,000 ຄູນສາມເອົາ 5,000 ຄູນສາມກໍ 15 ສາມຫ້າ 15 ເນາະ 15,000 15,000 ນີ້ ມີຫຍັງອີກ? ມີໂຕນ້ອຍອີກ ໂຕນ້ອຍ ໂຕນ້ອຍນີ້ ໂຕນ້ອຍນີ້ໂຕລະລ້ານເດ້ ໂຕລະລ້ານ ແມ່ນ ລ້ານກີບ ປະມານ 5,000 ເນາະ ແມ່ນ ບວກ 5,000 ບວກ 5,000 ໝາຫຼ້າ ກໍປະມານນີ້ແຫຼະ 340,000 ບາດ ຍັງໄດ້ອ້າຍ ຍັງອີກ ບໍ່ໄດ້ລວມອັນອື່ນເດ້ ບໍ່ໄດ້ລວມສາດອີ່ຫຍັງເດ້ ສາດ ຜືນ ແພ ວາ ໝໍ້ ກະໂຕະກະແຕະອີກ ມີໝໍ້ມີຫຍັງເດ້ ມີສອຍເງິນສອຍຄອ ເຈົ້າບ່າວມາໃຫ້ຮະ ແມ່ນ ມີໝໍ້ທອງ ໝໍ້ອີ່ຫຍັງອັນນີ້ນະ ໝໍ້ເງິນ ເອົາເປັນວ່າ ຄັນຈະພູດລາຍລະອຽດໃຫ້ອ້າຍມາອີກເທື່ອໜຶ່ງ ກັບຂອງເກົ່າອີກ ເຄື່ອງເກົ່າ ມື້ຮື ມື້ຮືເຂົ້າມາ ຢາກຮູ້ປະເພນີ ເຮົາມາກໍໄດ້ບໍ່ນີ້ ມາກໍໄດ້ບໍ່? ໄດ້ ຊິເປັນ ເອົາ ຢ້ານວ່າເພິ່ນບໍ່ເຊີນເຮົາມາ ເຮົາມາ ເລື່ອງເຊີນນີ້ ອາດຈະເຮົາ ເພາະວ່າເຮົາບໍ່ຮູ້ຈັກເຮົາ ແຕ່ວ່າເຮົາມາ ເຮົາຢາກ ຂອງກິນກໍມີ ຂອງກິນກໍມີ ກິນຟຣີເລີຍ ກິນຟຣີ ເລື່ອງກິນນະບໍ່ປານໃດດອກ ແຕ່ຢາກເຫັນ ຢາກຮູ້ຊື່ນະ ມາໄດ້ ມາເບິ່ງ ໄດ້ມາ ລູກໆຢາກມາ ປະມານ 300,000 ປາຍນະ ແມ່ນ 350,000 360,000 370,000 ນະ ລາວໆ ປະມານນີ້ພີ່ນ້ອງ ປະມານນັ້ນແຫຼະ 350,000 ຊະ ດຽວຄູນເປັນເງິນກີບກັນເດີ ຄູນເງິນກີບ ພະເຈົ້າ 214 ລ້ານ ໂອ້ ເບຍເດ້ ເຫຼົ້າເບຍ 214 ລ້ານ ອັນນັ້ນສະເພາະ ເຫຼົ້າເບຍໃນທາງເຈົ້າສາວ ທາງເຈົ້າສາວ ມາໄລ່ຄູນເປືອງ ສິ້ນເປືອງທາງເຈົ້າສາວອີກ ບາດນີ້ ແພັກເກັດສະເພາະເຂົາຊື້ແລ້ວ ເງິນເຂົາອອກຊື້ 120 ລ້ານ ບໍ່ ເຂົາຊື້ແລ້ວ ຍັງ 20 ລ້ານອີກ ຖືກໄປຊື້ 120 ລ້ານ ເຂົາໄປຊື້ເບຍ ເບິດ ຊື້ເບຍຊື່ໆນີ້ 120 ລ້ານ ແມ່ນ ຝ່າຍເຈົ້າສາວຊື້ ທັງໝົດ ລວມເບຍໄກ່ ລວມທັງໝົດ ເບຍໄກ່ນີ້ ທາງເຈົ້າສາວ ລວມ ລວມ ເຮົາໄລ່ເປັນເງິນນັ້ນ 100 ປາຍລ້ານ ທາງເຈົ້າສາວເດ້ ທາງເຈົ້າສາວ ສະແດງວ່າບັດກິນແລ້ວກໍຫາຍວັບ ບໍ່ມີລາຍໄດ້ເລີຍ ອັນນີ້ນີ້ ເພິ່ນມາກິນໝ່ອງດຽວບໍ່ ຫຼືວ່າເຮືອນເຈົ້າບ່າວກໍເຮັດແບບຊີ້ຄືກັນບໍ່? ເຮືອນເຈົ້າບ່າວເຮັດ ເຂົາເຮັດໝູ ແບບເຂົາເຮັດໝູ ອໍ ເວົ້າງ່າຍໆນີ້ ເຮືອນເຈົ້າບ່າວນີ້ເຮັດທຳມະດາ ແມ່ນ ຂໍແຕ່ວ່າມີຄົບຕາມທີ່ເຂົາຕ້ອງການ ເຮືອນເຈົ້າບ່າວນີ້ເຮັດທຳມະດາ ແຕ່ວ່າເຮືອນເຈົ້າສາວນີ້ຕ້ອງເຮັດໃຫຍ່ ແມ່ນ ເຮືອນເຈົ້າສາວເຮັດໃຫຍ່ ໂອ້ ພີ່ນ້ອງເອີຍ ບືນມີໄກ່ 200 ໂຕບໍ່? ແມ່ນ ໄກ່ນະມາເຮັດແບບໃດໄກ່? ໄກ່ລະເດ້ ຕາກນັ້ນນະ ປີ້ງເອົາ ປີ້ງຄືກັນ ມາປີ້ງຄືກັນ ໂອ້ໂຫ ນີ້ຄືແບບນັ້ນ ແມ່ນນະ ພີ່ນ້ອງເອີຍ ເປັນເຂົ້າປີ້ງເຂົ້າຫຼາມໃສ່ກະບັງ ອີຫຍັງກະດົກກະເດຍແທ້ ອໍ ເຮົາບໍ່ເຄີຍເຫັນນະ ພໍ່ກໍເລີຍແບບວ່າ ເນາະ ມີກະບັງດ້ານນັ້ນໃຫ້ ໂຕເຂົາ ແບບວ່າ ພີ່ນ້ອງເອີຍ ເລີຍຈະມາຖ່າຍທອດໃຫ້ພີ່ໃຫ້ນ້ອງເບິ່ງວ່າ ຮີດຄອງປະເພນີເນາະ ຊົນເຜົ່າເພິ່ນເຮັດແບບນີ້ ມັນກະຊິແຕກຕ່າງກັນຫັ້ນນະ ອີກແບບໜຶ່ງກໍເຮັດແບບໜຶ່ງ ທາງລາວລຸ່ມເຮົາກໍເຮັດແບບໜຶ່ງ ແຕ່ອັນນີ້ເພິ່ນເຮັດແບບນີ້ ແມ່ນ ແຕ່ກໍມີງົວມີຄວາຍຄືກັນບໍ່? ແມ່ນ ເວລານັ້ນກໍມີລາບຊີ້ນຄືກັນ ແມ່ນ ໂອ້ ມັນກໍໄດ້ກິນຫຼາຍກວ່າຢູ່ບ້ານເຮົາອີກເດ້ ແຕ່ວ່າທາງລາວນີ້ມີລາຍໄດ້ໜ້ອຍໜຶ່ງ ເພາະວ່າມີເຊີນແຂກອີ່ຫຍັງ ທາງບ້ານເຮົານີ້ເຊີນແຂກລະມີແຕ່ຖິ້ມຢ່າງດຽວ ມີແຕ່ກິນຢ່າງດຽວ ກິນຢ່າງດຽວ ຫາຍໄປເບິດ. ໂອ້ ນັກເຈົ້າພາບນະນີ້ເນາະ. ແມ່ນ ນັກເຈົ້າພາບ ເຈົ້າພາບນີ້ໜັກແຮງນີ້ ເບິ່ງນີ້ ເອີ້ນວ່າລຳຫຍັງນະ ລຳກະເລີຍ. ໂອ້ ລຳກະເລີຍ ມີການລຳຮ້ອງເພງອີ່ຫຍັງມີເບິດ. ບໍ່ ອີ່ຕົນເຈົ້າພາບແລ້ວນີ້ ມັນຕ້ອງເຮັດຫຼາຍເນາະ ພີ່ນ້ອງເນາະ. ໂອ້ ພີ່ນະ ປານີ້ພໍດີເບິດໜອງໜຶ່ງ. ໂອ້ ບ້ານເຮົານີ້ ແຖວບ້ານເຮົານີ້ມີແຕ່ລາບຊີ້ນກິນ. ແມ່ນ ມີລາບຊີ້ນ ແລ້ວກະເຫຼົ້າເບຍມີຄືກັນ ພີ່ນ້ອງເອີຍ ແຕ່ວ່າບໍ່ມີໂຕນີ້ ໂຕນີ້ນີ້ບໍ່ມີ. ອັນນີ້ນີ້ຊິບໍ່ແມ່ນກິນ ເພິ່ນເວົ້ານະ. ເອົາ ອັນນີ້ນີ້ຄືຫໍ່ໃຫ້ທາງເຈົ້າບ່າວບໍ? ໂອ້ ພີ່ນ້ອງ ຮະ ໂອ້ ເອົາ ເວົ້າງ່າຍໆ ກໍຄືແບບ ໃຫ້ມັນສົມດຸນກັນນະ ພີ່ນ້ອງເອີຍ. ເຈົ້າບ່າວແຕ່ງເມຍນີ້ແພງຢູ່ ແຕ່ວ່າເຈົ້າສາວຕ້ອນຮັບນີ້ກໍໜັກຄືກັນໄດ໋ນີ້ນະ. ເວົ້າງ່າຍແທບຊິບໍ່ໄດ້ຫຍັງເລີຍນະ. ທັງເຈົ້າສາວກໍແບບຊື້ເບິດນີ້ກໍເບິດ 100 ກວ່າລ້ານນະເນາະ. ກໍຕ່າງຄົນຕ່າງແບບ ແມ່ນ ບໍ່ໄດ້ຫຍັງເລີຍ. ແມ່ນ ນີ້ແຫຼະ ຄ່າດອງແພງຢູ່ ແຕ່ວ່າທັງຮັບເນາະ. ອັນນີ້ແຄ່ປານີ້ 400 ກວ່າໂລ ພີ່ນ້ອງເອີຍ. ແລ້ວກໍບັດອັນນ່າ ໄກ່ອີກ 200 ກວ່າໂຕວ່າຊະ. ມັນເປັນມູນຄ່າເທົ່າໃດບັດນີ້ເງິນ? ຍັງຊິສັ່ງອີກ ເພາະວ່າຊິໃສ່ກະບັງຫັ້ນ ເບຍສະປາຍ ເບື້ອງໜ້າ ໃສ່ກະບັງແບບໃດກໍ? ນີ້ໆ ໃສ່ກະບັງ ກະບັງ ນີ້ໆ ເພິ່ນຄືເຮັດກັນແນວນີ້ ໃສ່ກະບັງນີ້. ແມ່ນ ນີ້ເດ້ ເພິ່ນໃສ່ເດ້ ປາເຕັມຢູ່ໃນ ຍັງບໍ່ທັນລ່າມ ເອົາປາໃສ່ອີກ. ແມ່ນ ແຕ່ວ່າຍັງບໍ່ ປາດິບບໍ່ນີ້ນະ? ປາດິບ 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 ຈັກໜ້ອຍນີ້ແຫຼະ ຊອດແຈ້ງເລີຍ ບໍ່ໄດ້ນອນເລີຍ. ໃສ່ກະບັງນີ້ແຫຼະ ເຮັດບໍ່ໄດ້ປານນີ້ ຍ່າງ ໄປລ່າມ ໄປຍ່າງ. ຮະ ຍ່າງໄຟ ລ່າມ ລ່າມ ລ່າມແບບໃດພໍ່? ລ່າມໃສ່ໄຟຫັ້ນ. ແມ່ນ ກໍຍ່າງໄຟ ຍ່າງໃສ່ໄຟ. ໂອເຄ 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 ໄປເຝົ້າຄືບ້ານເຂົາລ່າມນີ້. ແມ່ນ ໂອເຄ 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 ໂອເຄ. ອັນນີ້ກໍເອົາໃຫ້ເຈົ້າບ່າວບໍ່? ທັງເຈົ້າບ່າວບໍ່ນີ້ກໍ? ແມ່ນ ເອົາໃຫ້ທັງ ເອົາໃຫ້ໃຜກິນໂຕນີ້? ໃຫ້ເຈົ້າບ່າວ ໃຫ້ເຈົ້າບ່າວຄືກັນ. ເຈົ້າບ່າວ ເຈົ້າບ່າວ. ອໍ ອັນທີ່ຕຽມມານີ້ແມ່ນໄວ້ໃຫ້ເຈົ້າບ່າວເບິດເລີຍເນາະ. ເຈົ້າບ່າວເບິດ. ສະແດງວ່າຜູ້ໃດເປັນແຂກຍາດທັງເຈົ້າບ່າວນີ້ໂຊກດີນະພີ່ນ້ອງ ໄດ້ທັງກະບັງ ໄດ້ທັງໄກ່ບໍ? ໄກ່ກໍແມ່ນ. ແມ່ນ ແຂກທາງເຈົ້າບ່າວເຂົາກໍຊ່ອຍເຈົ້າບ່າວຄືກັນ. ເຂົາຊ່ອຍ ເຂົາພີ່ນ້ອງເຂົາກໍຊ່ອຍກັນ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ເພິ່ນຢູ່ບ້ານໃດພໍ່ ເຈົ້າບ່າວ? ເຈົ້າບ່າວ ຢູ່ບ້ານດຽວກັນນີ້. ແມ່ນ ດຽວກັນ. ເພິ່ນແຫ່ມາຈັກໂມງ? ຈັກໂມງເພິ່ນແຕ່ເກົ່າ? ປະມານ 3 ໂມງ 4 ໂມງ. 4 ໂມງ. ຮອດແຈ້ງ. ຈັກໂມງ? ເພິ່ນ ເຈົ້າບ່າວມາແຫ່ມາ ກາງແຫ່ຢູ່ບໍ່? ເຮົານີ້ ທາງເຈົ້າສາວນີ້ໄປແຕ່ເຊົ້າ ໄປເຮືອນ ແລ້ວກໍໄປເວົ້າເລື່ອງຄ່າດອງໃຫ້ມັນແລ້ວລຽບຮ້ອຍ ແລ້ວກໍກັບມາກາງຄືນໃຫ້ເຈົ້າບ່າວມາກິນເບຍ ມາກິນອີ່ຫຍັງ ລ້ຽງເບິດຄືນ ຊອດແຈ້ງເລີຍ. ອໍ ກາງຄືນເຈົ້າບ່າວມາ. ນັບແຕ່ 6 ໂມງໃຫ້ເຂົາມາເລີຍ ຊອດແຈ້ງ ເພິ່ນຢາກກິນສ່ຳໃດກິນໃຫ້ມັນ ເອົາເຕັມທີ່ຢູ່ນີ້ເລີຍ ເຕັມທີ່ເລີຍ. ໂອ້ ຈົນເຈົ້າບ່າວເມົາພຸ້ນແຫຼະ ຈົນຄານ ຈົນເມືອບໍ່ໄດ້. 7-8 ໂມງເຊົ້າອື່ນຈຶ່ງ ມື້ໃດ ມື້ເຈົ້າບ່າວມາ? ມື້ວັນອາທິດ. ວັນອາທິດ ບືນນີ້ ບືນກໍຕຽມອີກເນາະ. ແມ່ນ. ໂອເຄ ໂອເຄ ດຽວວັນອາທິດຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ໂດຍ. ວ່າເຮົາຢາກຮູ້ວ່າເພິ່ນເຮັດແບບໃດ ເພິ່ນແຕ່ງແບບໃດຫັ້ນນະ. ບໍ່ເປັນຫຍັງ. ມັນແຕກຕ່າງກັບແຖວບ້ານເຮົາຈັ່ງໃດຫັ້ນນະ ມັນບໍ່ເຄີຍເຫັນຫັ້ນນະ ເພາະວ່າມັນແປກໆ. ພີ່ນ້ອງເອີຍ ກິນກັນແບບອີ່ມເບິດບ້ານນະ ຄັນມີງານດອງນີ້ເນາະ. ອີ່ມ ອີ່ມເບິດ ອີ່ມເບິດບ້ານເລີຍ. ອີ່ມເບິດບ້ານ ບໍ່ແມ່ນແຕ່ອີ່ມເບິດບ້ານນະ ສະເພາະແຕ່ຍາດຕິພີ່ນ້ອງນະກິນ. ຜູ້ໃດຖືກເຊີນນະ ຄັນຖືກ ຄັນຜູ້ບໍ່ຖືກພີ່ນ້ອງກັນກໍບໍ່ໄດ້ກິນ. ນະ. ມັນກໍຕ້ອງເຊີນກັນເບິດຕົວະ. ແມ່ນ ບໍ່ ເກືອບເບິດນັ້ນແຫຼະບໍ່. ບໍ່ ເວົ້າເຖິງການເຊີນ ຄືຕົວຢ່າງວ່າອ້າຍມີເງິນດອງ ອ້າຍຢາກເຊີນໃຜນະ. ນັ້ນແຫຼະ ນັ້ນແຫຼະ ແບບນັ້ນ ມັນກໍຕ້ອງເກືອບທົ່ວຢູ່ແລ້ວແມ່ນບໍ່ລະ? ແມ່ນ ເລັກໆນ້ອຍໆຫັ້ນແຫຼະ. ຄືແຖວບ້ານເຮົາກໍຕ້ອງທົ່ວເກືອບເບິດບ້ານຫັ້ນແຫຼະ. ກິນນີ້ເຕັມທີ່ເລີຍເນາະ. ເຕັມທີ່ນະ. ໂອ້ ພີ່ນ້ອງເອີຍ ມີວົງອີກມາເຊບກາງຄືນ. ມີວົງດົນຕີ ມີວົງ ມີເຕັ້ນຄົບຊຸດ. ໂອ້ ມ່ວນ ຕຽມທ້ອງມາກ່ອນຊະ. ຊິລອຍມານຳເຈົ້າບ່າວແລ້ວ ມື້ມານີ້ຈະໄດ້ປາແຫ້ງນີ້ ໄດ້ຢູ່ບໍ່? ເຮົາມານຳເຈົ້າບ່າວກໍໄດ້ບໍ່? ໄດ້ ກິນໄດ້. ພີ່ນ້ອງເອີຍ ຄັກໆໆ ແຕ່ວ່າມັນກໍຊິຫຍຸ້ງຍາກໜ້ອຍໜຶ່ງເນາະ. ມັນຍາກນະ ຍາກແນ່ໆ. ນີ້ແລ້ວນີ້ຈັ່ງ ຕະກີ້ ມັນຕ້ອງຕຽມນັ້ນຕຽມນີ້ຕຽມນີ້ ມັນຍາກນະ. ແມ່ນ ແຕ່ແນວນັ້ນ ແຕ່ ແຕ່ວ່າກໍພໍ່ແມ່ເຮົາພາເຮັດນະ ບໍ່ເຮັດກໍບໍ່ໄດ້ເນາະ. ບໍ່ໄດ້ ມັນເປັນຮີດຄອງປະເພນີເນາະ. ແມ່ນ ພີ່ນ້ອງເອີຍ ເພາະວ່າ ແຕ່ວ່າບ່າວຕຽງເບິ່ງນີ້ມັນຍາກຫັ້ນນະ ຕ້ອງຕຽມນີ້ເພື່ອຊິຊົ່ວປາ ເພື່ອຊິຕາກ ນີ້ກໍບໍ່ງ່າຍອີກ. ຢູ່ແຖວບ້ານແບບງ່າຍໆຫັ້ນນະ ເອົາຊີ້ນມາແລ້ວຊອຍລາບໆ ແລ້ວກໍຍໍ ແລ້ວກໍແລ້ວເລີຍຫັ້ນນະ. ແຕ່ວ່ານີ້ມັນຍາກ ຕ້ອງມີຄວາມສາມັກຄີພີ່ນ້ອງເນາະ. ຖ້າວ່າພີ່ນ້ອງບໍ່ສາມັກຄີກັນນີ້ແລ້ວນີ້ ງານນີ້ແບບນີ້ນີ້ ມັນຕ້ອງໃຊ້ຫຼາຍຄົນມາຊ່ອຍກັນດີໆ ລໍນີ້. ຄົນສອງສາມສີ່ຫ້າຄົນນີ້ເຮັດບໍ່ໄດ້ດອກ ຍອມຮັບ ຍອມຮັບ ຍອມຮັບ. ສຸດຍອດ ສຸດຍອດ ພີ່ນ້ອງເນາະ ເປັນອີກງານແບບໜຶ່ງທີ່ແປກໆດີ. ດ້ານນີ້ກໍມີ. ຫຶ? ເຮົາກຽມໄວ້. ໃສ? ເຄື່ອງດື່ມ. ໂອ້ ຢ່າດອກນະ ເຄື່ອງດື່ມ ນີ້ເຄື່ອງດື່ມ. ນີ້ສະເພາະເອົາມາກິນເນາະ ອັນນີ້ກໍເນາະ. ແມ່ນ ຍັງບໍ່ພໍ ບໍ່ພໍ ຍັງບໍ່ພໍນີ້ນະ. ເບຍຍັງສັ່ງ ເບຍເຂົາຍັງສັ່ງມາອີກ ເບຍລະດັບ 50 ແກັດ. ຄືລະດັບອັນເຄື່ອງດື່ມເອົາມາກິນນີ້ ຕັ້ງຮ້ານຄ້າໄດ້ຮ້ານໜຶ່ງ. ນັບສະເພາະເບຍ 80 ລັງ 80 ລັງ 80 ລັງ. ຕ່ຳລະ 80 ລັງ. ອັນນີ້ຄືຕ່ຳສຸດບໍ່? ເປັນພອນຈັ່ງໄດ້ຕິດອັນດັບໜຶ່ງເນາະ ກິນໃຫ້ກູ. ໂອເຄ ຂອບໃຈພໍ່ ຂອບໃຈ. ໂດຍ ໂດຍ. ຂອບໃຈຫຼາຍໆທີ່ໃຫ້ຄຳແນະນຳເນາະ. ນີ້ກໍຕວດຕໍ່ອີກ ໂອ້ຍ ນ້ອງສາລີເພິ່ນປ່ຽນເຄື່ອງມາຊ່ອຍວຽກເລີຍ. ຮະ? ເດ້. ໄປສາລີ ເດ້. ນີ້ ມາພີ້ລະ ສາລີ. ໄດ້ເສື້ອງາມເວີຍ. ສະບາຍດີແດ່ ສະບາຍດີພີ່ນ້ອງແດ່. ພີ່ນ້ອງເອີຍ ເສື້ອງາມແທ້ເຮີ້ຍ. ເສື້ອມາໃສນະ? ເສື້ອອ້າຍຊື້ມາ. ເຈົ້າກໍມາຊ່ອຍງານບໍ່? ມາ ມາ. ໂອ້ຍ ດຽວເບິ່ງກ້ອງນີ້ເດີຫຼ້າເດີ. ມາຊ່ອຍງານເພິ່ນບໍ່? ບໍ່ແມ່ນ. ຮະ? ບໍ່ແມ່ນ. ມາຫຍັງຊັ້ນນະ? ເພິ່ນເຊີນຢູ່ບໍ່ນີ້? ເຊີນ ເຊີນຢູ່. ແມ່ນ ຫຼືວ່າບໍ່ເຊີນນະ ມາເຮັດຫຍັງ? ບໍ່ແມ່ນແຂກຮັບເຊີນນະນີ້. ເພິ່ນເຊີນຢູ່ເນາະ. ເພິ່ນເອີ້ນແນວໃດກໍ ມາຊຸມບໍ່? ແມ່ນ ມາເບິ່ງມາ. ອໍ ມາຊຸມ ມາ ແມ່ນ ມັນກໍມາຊ່ອຍກັນຫັ້ນແຫຼະເນາະ. ວ່າງ່າຍກໍມີຫຍັງກໍຊ່ອຍກັນຫັ້ນແຫຼະ ພີ່ນ້ອງເນາະ. ໂອ້ ບໍ່ເຊີນບໍ່ໄດ້ເດີນີ້ເດີ. ສັກໜ່ອຍບັດນ້ອງສາລີເອົາຜົວນີ້ ໂອ້ຍ ຈະກິນນຳລາວອີກເດ້ນີ້. ປ່ຽນກັນຫັ້ນແລ້ວເນາະ. ຜູ້ນີ້ ຜູ້ນີ້ ຜູ້ນັ້ນກັບຜູ້ນັ້ນ ພີ່ນ້ອງນີ້ເນາະ. ເພິ່ນກໍມາຊ່ອຍເນາະ. ຊ່ອຍຫຍັງໄດ້ແດ່ນີ້? ປີ້ງປາກໍໄດ້ບໍ່? ໄດ້. ກິນເຂົ້າແລງແລ້ວມື້ນີ້? ແມ່ນ. ໄດ້ຫຍັງກິນລະ? ໄດ້ໝີ່. ກິນກັບໝີ່? ແມ່ນ. ແລ້ວຢູ່ບໍ່ ກິນກັບໝີ່? ແລ້ວ. ພີ່ນ້ອງເນາະ ນ້ອງສາລີນີ້ກໍອາຍຸ 14 ປີ. ແຕ່ຈະພາເອົາງ່າຍເດີຜົວເດີ. ໂດຍ. 20 ປາຍຍັງເອົາ ແລ້ວເວົ້າເຫັນນີ້ມີແຕ່ກະລິກກິກກອກກໍຢາກໄດ້ເລີຍ. ເບິ່ງແດ່ ເຮັດແຕ່ລະເທື່ອນີ້ມັນເທົ່າໃດນີ້? ເຈົ້າມີເງິນບໍ່ຊື້ປາ? ໂອ້ຍ ລິກໂລດີ ພີ່ນ້ອງເນາະ. ເອົາ ໃຫ້ຮຽນຈົບກ່ອນ ຈັ່ງວ່າກັນ. ໂດຍ. ຮຽນຮອດປີໃດນະກະນະ? ມ.3. ມ.3 ເນາະ. ແມ່ນ. ຈົບມາຢາກເປັນຫຍັງນະເຈົ້າວ່າ? ຕຳຫຼວດ. ເປັນຕຳຫຼວດ. ໂອ້ ແນ່ນອນ ແນ່ນອນ ຢາກເປັນຕຳຫຼວດ. ໃຫ້ມັນຈົບເດີ. ໂດຍ. ໄປເບິ່ງທາງພຸ້ນ ເຈົ້າເຮັດຫຍັງໄດ້ແດ່? ຂ້ອຍຊິເບິ່ງເຈົ້າເຮັດ. ຍ່າງໄປເບິ່ງດູ ພິກປາກໍໄດ້ຢູ່ບໍ່? ໄດ້. ໄດ້ຢູ່. ໄປເບິ່ງ ເອົາໄປ ໄປ. ສາກໄງ. ໜາວບໍ່ແມ່ໃຫຍ່? ໜາວບໍ່? ເຂົ້າໃຈບໍ່? ພີ່ນ້ອງເອີຍເນາະ. ໄປກໍໄດ້. ມັນບໍ່ໄໝ້ບໍ່? ບໍ່. ບໍ່. ເອົາຟືນມາເຮັດ ກົວໆ ພີ່ນ້ອງເນາະ. ບໍ່ໃສ່ເກີບນີ້ໄວ້ນີ້ ໄວ້ນີ້. ມັນລະຊິເບິ່ງໄວນີ້ ຕ້ອງເບິ່ງເບິດຄືນແນ່ເນາະ. ປີ້ງໄປໃຫ້ສຸກເລີຍນະພີ່ນ້ອງເອີຍ ແບບວ່າກິນໄດ້ເລີຍນະເນາະ. ນີ້ 400 ກວ່າໂລ. ປາມີແຕ່ໂຕໃຫຍ່ໃຫຍ່. ພາກັນພິກ. ເນາະ ຂອງຈູນຜືນ ຄັກໆໆໆ. ອັນນີ້ປ່ຽນໃໝ່ໆຢູ່. ມາພີ້ ມາພີ້ ແສບຕາ. ໂອ້ຍ ພີ່ນ້ອງເອີຍ ນີ້ ນີ້ອັນໜີບເພິ່ນ. ເອົາ ພິກເບິ່ງດູ ພິກໜີບເບິ່ງດູ. ເອົາ ໜີບເປັນຢູ່ບໍ່? ຊິໄດ້ມາຊ່ອຍວຽກຊ່ອຍງານກໍຊ່ອຍຊີ້ເດີເຮີ້ຍ. ເປັນຫຍັງໄໝ. ພິກເລີຍ ພິກໄປພິກມາ ດຽວເບິ່ງເພິ່ນ ບໍ່ດຽວເບິ່ງກະໜີບມືເຮືອນເຮົາເລີຍ. ເຮີດບໍ່ຈີ. ໂອ້ຍ ແສບ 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 ແສບຕາ. ສອດແຈ້ງຍັງປ່ອງເລີຍບໍ່? ມັນຄືຕ້ອຍເດ້ເນາະ ບ້ານເຂົາແນະນຳ ນີ້ບ້ານເຂົາ ເຮົາກໍໄວ້ຄົນກັນນີ້ກັນ ມັນຢູ່ໃນກັນ. ເຈົ້າເປັນຄົນຢູ່ໃສເຈົ້າ? ເມືອງໂຂງ. ໂອ້ ເມືອງໂຂງ. ແຂວງຈຳປາສັກ. ຫາກະເຫັນ ກໍມາເຫັນເຈົ້າເນາະ ຫຼາຍປີແລ້ວ ຫາກມາຢູ່ນຳເມຍເນາະ ຊິໄດ້ ມາທຳອິດກໍຕື່ນເຮືອນແນ່ເນາະ. ນີ້ແກເຮົາເຂົ້າໃຈໜ້ອຍ ນີ້ເຄີຍຢູ່ນີ້ແຫຼະພີ່ນ້ອງເນາະ. ມັນເປັນຫຍັງເພິ່ນເຮັດ ທີ່ພໍຮູ້ຢູ່ບໍ່ ເຫດຜົນເພິ່ນ ມັນຄືມັນສິ້ນເປືອງຫຼາຍແທ້ເນາະ. ແຕ່ຊາວບ້ານເຈົ້າກໍບໍ່ໄດ້ເຮັດຊີ້ ແຕ່ວ່າ ຖ້າຜູ້ໃຫຍ່ບໍ່ໄດ້ນ້ອຍ ເຮົາບໍ່ຮູ້ຈັກ. ແຕ່ວ່າອັນນີ້ນີ້ແມ່ນເຈົ້າພາບທັງແມ່ຍິງນີ້ແມ່ນບໍ່ໄດ້ກິນບໍ່ນີ້ນະ? ແລ້ວໃຫ້ທັງເຈົ້າບ່າວເບິດ. ພີ່ນ້ອງເນາະ ແລ້ວເພິ່ນໃຫ້ເຈົ້າ ມັນເນາະຂຶ້ນດອກ ໃຫ້ຕອນເຂົາເມືອເຮືອນມາຈ້າງເນາະ ປາ ໂອ້ ເຂົາກໍຊອຍ ເວົ້າງ່າຍຄືນີ້ນ້ຳໃຈນະເນາະ ເປັນນ້ຳໃຈທັງເຈົ້າສາວນະ. ເຈົ້າບ່າວມາເຮືອນແລ້ວກໍແມ່ນ ຂາກັບນີ້ແມ່ນຫໍ່ໃຫ້ເຈົ້າບ່າວ ຍາດພີ່ນ້ອງເຈົ້າບ່າວມາກິນ. ວາງໂຄວິດໄດ້ແລ້ວ ຜູ້ທຸກຍາກກໍຄືກັນ. ອໍ ມັນກໍມີຜູ້ທຸກຍາກກໍແມ່ນບໍ່ມີດອກແບບນີ້ເນາະ. ເຮັດແລ້ວບໍ່ໄດ້ແລ້ວກໍ ພໍມັນແລ້ວກິນໝູກິນຫຍັງແລ້ວກໍແລ້ວຊັ້ນເນາະ. ວາງນີ້ ອັນນີ້ຄືຕົວຢ່າງທີ່ຄົນມີ ຄົນຮັ່ງສຳລັບຊົນເຜົ່ານະເນາະ. ໂອເຄ ໂອເຄ ເຂົ້າໃຈແລ້ວ ເຂົ້າໃຈ ເຂົ້າໃຈ ຂອບໃຈ ຂອບໃຈ. ເອົາໄວ້ ເອົາ ຊິເວົ້າໃຫ້ຟັງກັນ ງານແຕ່ງຄົນລວຍຂອງຊົນເຜົ່ານະເນາະ. ເພິ່ນກໍຢາກເປີດເພງແຫຼະ ໄປຊັ້ນບໍ່ເປັນຫຍັງ. ຟ້ອນເລີຍບໍ່ນີ້ນະ? ເປີດເພງແລ້ວກໍຟ້ອນເລີຍບໍ່? ໂອ້ ເອົາ ໂອເຄ ໂອເຄ ຊັ້ນ ໄປລະບ່າວເມືອກ່ອນເດີຫຼ້າເດີ. ໂດຍ ລະບ່າວກັບກ່ອນເດີ. ສະບາຍດີ ໂດຍ ປ້າລຸງນີ້. ໂດຍ ໂດຍ ສະບາຍດີ ໂດຍ ເດີນທາງປອດໄພ. ໂດຍ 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 ໄປ ພີ່ນ້ອງເອີຍ ບໍ່ໄດ້ນອນນະເຈົ້າມື້ນີ້ກະເນາະ. ໂດຍ ນອນນີ້ໄດ້ ບືນລະເວົ້າມານີ້ນອນຕາຕູບຕາປູບໍ່ໄຫວເດ້ ກັບກ່ອນເດີ ເອື້ອຍເອີຍ ກັບກ່ອນເດີ ໂດຍ ສະບາຍດີເດີ ເດີນທາງປອດໄພ. ໂດຍ ໂດຍ ໂອ້ຍ ຮະ ເອົາໃຫ້ກະເອົາແລ້ວເວີຍເນາະ ພີ່ນ້ອງເນາະ ເພິ່ນນັ້ນນະ ເຂົ້າກ້ອງແລ້ວເນາະ ຍ່າງປູຍ່າງປາຢູ່ ພີ່ນ້ອງເນາະ ຮະ ເບິ່ງຢູ່ບໍ່ແຕ່ເກົ່າ ຖາມອີ່ຫຼີ ເບິ່ງຢູ່ບໍ່ ເບິ່ງຊ່ອງເຮົາຢູ່ບໍ່? ໂອ້ ເບິ່ງ ໄປເບິ່ງເຈົ້າຂອງເດີບັດນີ້ເດີ. ແນວໃດ ຊ່ອງ ກົດຕິດຕາມຢູ່ ນັ້ນແຫຼະ ໄປເບິ່ງເຈົ້າຂອງບັດນີ້ ເບິ່ງເຈົ້າຂອງ ເບິ່ງແຕ່ຄົນອື່ນແລ້ວໄປເບິ່ງເຈົ້າຂອງບັດນີ້ ຊິເປັນແນວໃດນຳເຂົ້າໃນກ້ອງ ຫຼາຍ ຫຼາຍເຈົ້າຂອງ ກະຊິແຕ່ງໃຫ້ມັນງາມດອກ ໃສ່ຟິວເຕີໃຫ້ກະໄດ້ ເອົາໜ້າຂາວໆກະໄດ້ ໃສ່ສີດຳກະໄດ້ ຮະ ເບິ່ງຢູ່ບ້ານນາ ແມ່ນສອງຊ່ອງ ເອົາ ພີ່ນ້ອງ ຮອດມື້ມັນພຸ້ນແຫຼະ ຊິມາເບິ່ງອີກເທື່ອໜຶ່ງ ນີ້ເພິ່ນ ເພິ່ນກຳລັງຕຽມກ້ອງ ຕຽມກອງ ມີແຕ່ ພາເລີຍບາດແຕກໃຫ້ສູງນິດໜຶ່ງ ເບິດສ່ຳນີ້ແຫຼະ ແມ່ໃຫ້ມາໃສ່ກໍຖືວ່າ ກໍພໍໃຈແລ້ວ ບໍ່ໄດ້ສູງ ບໍ່ໄດ້ງາມກະຢ່າ ຊົນນະບົດລາວ ອານຸ ແມ່ນ ອານຸ ຊົນນະບົດ ຕິດຕາມຢູ່ ຕິດຕາມ ໂອ້ຍ ຂອບໃຈ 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 ຕິດຕາມແຕ່ດົນແລ້ວ ຕິດຕາມຕັ້ງແຕ່ນ້ອງອີ່ຫຍັງກໍ ນ້ອງໄຊຫັ້ນລະ ໂອ້ ຕິດຕາມແຕ່ນ້ອງໄຊພຸ້ນ ດົນເຕີບຊັ້ນນະ ຂອບໃຈ ຂອບໃຈ ກັບກ່ອນເດີ ຢູ່ດີມີແຮງເດີ ໂດຍ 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 ກັບກ່ອນ ກັບກ່ອນ ໄປ ພີ່ນ້ອງເອີຍ ຂ້ອຍຢູ່ເຫິງໃນປາເຈົ້າເຫ່ຍເດ້ ບໍ່ແມ່ນແຕ່ເຫ່ຍເດ້ ຈັບມາກິນເລີຍເດ້ແມ່ ພີ່ນ້ອງເອີຍ ມາຮອດນີ້ກໍຄຸຍກັບບ່າວຕູນກ່ອນຈັກເລັກຈັກໜ້ອຍ ໂດຍ ແຖວບ້ານນ້ອງກໍມີຄືກັນບໍ່? ມີ ແບບນີ້ຄືກັນ ແບບນີ້ຄືກັນ ພີ່ນ້ອງເອີຍ ແລະກໍບ່າວຕຽງຊິ ມັນມີຫຼາຍຢ່າງໃນຫົວຕອນນີ້ແຮງ ກໍຄື ອັນນີ້ນີ້ບໍ່ແມ່ນຂອງເພິ່ນເຮັດກິນຊ້ຳເນາະ ບໍ່ແມ່ນ ບໍ່ແມ່ນ ຄືຕາມທີ່ບ່າວຕຽງຖາມມານີ້ ຄືອັນນີ້ນີ້ເພິ່ນເຮັດເປັນຂອງຝາກ ແມ່ນ ຄ້າຍໆກັບຂອງຝາກ ແລ້ວກໍຂອງແບບຮັບຕ້ອນ ຕົວຢ່າງວ່າຝ່າຍເຈົ້າບ່າວ ເຈົ້າບ່າວກໍ ອັນນີ້ເຈົ້າບ່າວຊິມານີ້ ກໍເອົາຂອງກິນນີ້ແຫຼະໃຫ້ກິນ ແລ້ວກໍບັດຕອນຊິເມືອ ຕອນເມືອເນາະ ຕອນເຈົ້າບ່າວເມືອ ກໍເອົາຂອງກິນນີ້ໃສ່ຄືກັນ ເອົາ ເປັນຂອງ ທັງກິນທັງຝາກພ້ອມ ແມ່ນ ໂອ້ ທັງກິນທັງຝາກ ແລ້ວກໍມີລາບຊົງລາບຊີ້ນຢູ່ບໍ່? ມີລາບຊົງລາບຊີ້ນ ຄືລາບຊີ້ນກໍຄື ບັດອັນ ທາງເຈົ້າສາວນີ້ໄປເຮືອນເຈົ້າບ່າວ ຈະໄດ້ຂ້າງົວ ແລະ ຂ້າຄວາຍຢູ່ຫັ້ນ. ອໍ ຂ້າຄວາຍນີ້ໂຫດເດ້ອ້າຍ ກໍຄືຜູກໄວ້ ຜູກໄວ້ຢູ່ບ່ອນເສົາຈັ່ງຊີ້ເນາະ ຜູກໄວ້ແລ້ວກໍເອົາງາວແທງ. ອໍ ໆໆ ສ່ຳຊາຊິຕາຍ ສ່ຳຊາຊິຕາຍເດ້ ທໍລະມານເດ້. ມາເບິ່ງ ກໍສາມາດມາຖ່າຍເບິ່ງໄດ້ ຢາກເບິ່ງເນາະ ຕົວນັ້ນ ບໍ່ໄຫວ ມັນຖ່າຍບໍ່ໄດ້ນະ. ແຕ່ວ່າອັນນີ້ກໍກິນຄືກັນ ປານີ້ ແມ່ນ ກິນ. ບັດໄກ່ເດ້ຊະ? ໄກ່ກໍກິນຄືກັນ ກິນ ຢ່າງວ່າເຮັດເຂົ້າປຽກບໍ່ ເຂົ້າປຽກຂາວຈັ່ງຊີ້ບໍ່ ຫຼືວ່າເຮັດຕົ້ມເຮັດຫຍັງ ໂອ້ ເຮັດອັນນີ້ແຫຼະ ກິນຢູ່ໃນຫັ້ນ ກິນຢູ່ຫັ້ນ ແລ້ວກໍ ເມືອແລ້ວກໍຫໍ່ໃຫ້ເມືອອີກ. ເມືອກໍມີແບບໂຕແຫ້ງບໍ່ ເປັນໂຕ ເປັນໂຕແບບຄືປີ້ງໄວ້ຈັ່ງຊີ້ ເປັນໂຕກໍເອົາເມືອຕົວນັ້ນຝາກໄວ້ເມືອ. ແຕ່ວ່າເຮືອນເຈົ້າສາວນີ້ມີບໍ່ ອັນວ່າງົວຄວາຍຂ້າກິນ? ທາງເຈົ້າບ່າວເພິ່ນເອົາໃຫ້ ທາງເຈົ້າບ່າວໃຫ້ ແລ້ວກໍຂ້າ ອັນນີ້ກິນ ມີຄືກັນ ເວົ້າງ່າຍຄືມີເບິດນະນີ້ເນາະ ມີເບິດ ທັງໝູ ທັງງົວ ທັງຄວາຍ ທັງປາ ແມ່ນ ກິນໃນມື້ນັ້ນນະ. ແມ່ນ ກໍຄືປະເພນີກໍຄືເຈົ້າສາວນີ້ກິນ ເອີຍ ທາງເຈົ້າບ່າວນີ້ມາກິນໄກ່ກິນປາຢູ່ນີ້ ທາງອັນພໍ່ແມ່ເຈົ້າສາວນີ້ໄປກິນໝູ ກິນ ຫຼືວ່າໂຕຄວາຍໂຕງົວບໍ່ ຢູ່ເຮືອນເຈົ້າບ່າວ. ໂອເຄ ໂອເຄ ພີ່ນ້ອງເອີຍ ຖືວ່າ ບໍ່ຢາກເວົ້າຊະເນາະ ມີແບບມີສັດລົ້ມຕາຍຈຳນວນຫຼາຍ ຫຼາຍ ຫຼາຍ ແຮງເນາະ ສຳລັບງານດອງຄົນຄົນໜຶ່ງ. ແມ່ນ ນີ້ແຫຼະເປືອງ ເປືອງແຮງເລີຍ ແບບບໍ່ເຄີຍເຫັນຢູ່ໃສເລີຍ ເປືອງ ສຸດຍອດ. ທາງກະຕູເຮົານີ້ແຫຼະ ເນາະ ທາງບ້ານນ້ອງຄືກັນ. ເຝົ້າປະຕູ ຄົນມີ ສິ້ນເປືອງອີ່ຫຼີເນາະ ກິນແບບຫູດັບຕັບໄໝ້ເລີຍນະ ບໍ່ໄດ້. ເອົາ ໂອເຄ ພີ່ນ້ອງເອີຍ ເພິ່ນກໍເປີດເພງແລ້ວ ເຮົາກໍຊິຂໍຕົວກັບກ່ອນບັດນີ້ເນາະ. ຂອບມຸກຂອບໃຈຫຼາຍໆ ນ້ອງໆເດີ ບ່າວເຈັບເນາະ ທີ່ແນະນຳປະເພນີ ຮີດຄອງຊົນເຜົ່າກະຕູ ໃຫ້ເຮົາໄດ້ຮັບໄດ້ຮູ້ ແລະກະພີ່ນ້ອງໄດ້ຮັບໄດ້ຮູ້ນຳກັນ ພີ່ນ້ອງເອີຍ. ໄປ ສຳລັບຄລິບນີ້ ບ່າວຕຽງຂໍກ່າວຄຳວ່າ ສະບາຍດີ ແລະ ຢູ່ດີມີແຮງ ສະບາຍດີ ເບິດສູ່ຜູ້ສູ່ຄົນ ບາຍ ພີ່ນ້ອງເອີຍ ບາຍບາຍ.